ຮໂລທຸກຄົນ ມາຂູດໝາກພ້າວ ເຮັດເຂົ້າຕົ້ມບຸນບ້ານເນາະ. ຜູ້ໃດກຳລັງຖ້າເບິ່ງຫັ້ນນະ ຜູ້ໃດຖ້າກິນເຂົ້າຕົ້ມຢູ່ຫັ້ນນະ ມາເບິ່ງເດີວ່າຄວາມກ່ອນມັນຊິໄດ້ເຂົ້າຕົ້ມເດີ ອັນກິນ ມາຂູດໃສ່ກັນ. ມັນ ແຮງຂະໜາດນັ້ນ ຂອງກູ ມາຄວາມຮຸນແຮງ ຂອງກູຄືບໍ່ເຂົ້ານີ້ ກູກະແຮງຊື່ໆ ກູອີ່ມ ກູບໍ່ ອາແກະເປັນຕອນແດ່. ເອີ ມັນກະຕ້ອງເປັນຕອນເປັນໜາມຫັ້ນແຫຼະເນາະ. ຂະໜາດ ສົງສານໄປເອົາບ່ວງມາໄປ. ຂູດໝາກພ້າວ ກ່ອນຊິໄດ້ເດີນີ້ ບໍ່ໄດ້ຈັບເວລາເນາະວ່າອັນນັ້ນ ອັນໜຶ່ງ ເອີ ອັນໜຶ່ງເຮົາໄດ້ຈັກອັນກະໂປະ. ມີກະໄວຢູ່ເດີ ແລ້ວກະໂປະໜຶ່ງລະ ໄປຫາໄດ້ແລ້ວໄອ້ດີ ມັນໜາເດີ ຫຶ? ມັນໜາ ໜາຄືມຶງແຫຼະເນາະ ເບິ່ງຂອງມຶງດູ ຈຳລະບໍ່ ສົມພໍຫຼາຍໜ່ວຍນະ. ຫາ ແມ່ສະໝັກໂຮງຮຽນແລ້ວກະໄປໂຮງຮຽນ 4000 ກັບມາ ເຫຼືອ 4000 ເອົາເຫຼືອ 10 ກະແມ່ນ ມັນໄປອອກດອກຢູ່ໂຮງຮຽນເນາະ ກະແມ່ນເອີຍ ເອົາມາເຮັດເດີ ບ່າວບໍ່ໄດ້ບອກ ບໍ່ກູ ກະແມ່ນເດ້ອາ ເອົາເງິນໄປໂຮງຮຽນ 4000 ກັບມາເຫຼືອ 10 ລ້ານ ກະຈະແມ່ນຄັກ ມັນອອກດອກຢູ່ ສົງໄສເງິນອອກດອກຢູ່ໃນກະເປົາຕອນໄປໂຮງຮຽນ ເກັ່ງເນາະ ເອົາມາແຕ່ກະເລີ ຫຶ? 4000 ຈ່າຍໝົດ ອັນນີ້ແມ່ຕວາກເອົາເລີຍ ເອົ້າ ຕາຢ້ານ ໄປໂຮງຮຽນ 3 ຊົ່ວໂມງນີ້ນະ ຈ່າຍເງິນ 4000 ຕາຢ້ານເດີ ການ ລະວັງເດີ ບໍ່ມີເງິນອິນບຸນເດີ. ອັນນີ້ແມ່ຕວາກເອົາເລີຍລະ ການເຂົ້າ ປ.ເດີລະ ປ.2 ສອງຂີ້ໄກ່ໂປ້ ປ.2 ຂີ້ໄກ່ໂປ້ກັນ ເບິ່ງມັນໄປຈົກສະຫຼາກເມື່ອຄືນນີ້ ມັນເງິນ 10000 ໄດ້ໂມງ ໄດ້ກະເປົາ ໄດ້ກິບ ໄດ້ຢາງມັດຜົມ ກູວ່າຄຸ້ມແລ້ວລະເນາະ ກະເປົາກະຍັງຄຸ້ມລະ ເອີ. ຖ້າສີງາມຕຳວ່າເລີຍ ເອີ ກະໂອເຄຢູ່ເດ້ລະ. ປາ ຂູດໝາກພ້າວ ຂູດເອົາອັນດຳໆລົງນຳເດ້ ອຸ້ຍ ມູນທີ່ເຫຍື່ອຫຼາຍ ອັນນັ້ນຕິເບາະ ສູເອົາຄົນເຂົ້າເລີຍບະ ອຸ້ຍ ແຕ່ຂ້ອຍບໍ່ໄດ້ຄົນເດ້ຊີ້ນະ ມັນກະໄດ້ຢູ່ ເອົາແຕ່ໜາມມັນຊື່ໆຕິເບາະ ເພິ່ນກະເອົາແຕ່ໜາມມັນເນາະ ບໍ່ໄດ້ຊິເອົາຕອນມັນນຳ ນີ້ເນາະ ອັນນີ້ ຫຼັງຈາກທີ່ເຮົາຂູດໄດ້ປະມານໜ່ວຍໜຶ່ງ ແລ້ວມັນກະຊິມີອັນນີ້ ດຽວເຮົາໃສ່ບ່ວງຂູດ How to ຂູດໝາກພ້າວ ວິທີຂູດໝາກພ້າວເຮັດເຂົ້າຕົ້ມ ເຮັດອັນອື່ນກະໄດ້ ໄດ້ໝາກພ້າວນະ ແຕ່ວ່າອັນມື້ນີ້ຂູດເຮັດເຂົ້າຕົ້ມ ເອີ ເອົາມາໂຊ ເອີ ອຸ້ຍ ໄວໂມງ ໂມງຈົກສະຫຼາກ ກະເລີຍເອົາມາເບິ່ງເມີດູ ງາມ ມັນຖືກຢູ່ຫະ ມັນແລ່ນຢູ່ຫະ ແລ່ນກໍ ກູເນຍຕັ້ງເມື່ອຄືນນີ້ ມຶງກະຢູ່ຫັ້ນຊັ້ນເມື່ອຄືນນີ້ກະໄດ້ ຂະໜາດອ້າຍຍັງໄດ້ຫຼາຍກວ່າເອື້ອຍອະ ແທ້ ເອີ ອຸ້ຍ ຂີ້ຄ້ານ ເອີ ອຸ້ຍ ອັນ ເອີ ຂີ້ຄ້ານລະ ຄັນໄປນຳຜູ້ບ່າວລະໄວຢູ່ ຄັນເຮັດອັນວຽກລະຊ້າ ເອີ ອຸ້ຍ ຫັ້ນນະ ເຂົ້າໃຈຄືກັນ ຈັກໂມງລະອ້າຍ? ຂອງກູໝາກພ້າວອ່ອນໂຕນີ້ ດິ ເອົາມາກິນເລີຍຊະ ເດ້ ໝາກພ້າວອ່ອນ ກົບທີສາມ ຄວາມໄວ ຍັງບໍ່ໄດ້ຈັກເທື່ອຈ້ະ. ອ່າງນີ້ບໍ່ເຈັບ. ຫອຍອ່າງມັນຄາວດີ. ບໍ່ ໂອ້ຍ ຂີ້ຄ້ານລະ ເອື້ອຍເຮັດຊ້າໆ ອັນ ອ້າຍສົມພອນບໍ່ໄດ້ມາຫາເດ້ ລະເອື້ອຍເຮັດຊ້າ. ຄັນອ້າຍສົມພອນມານັ່ງເປັນກຳລັງໃຈໃຫ້ລະ ເອື້ອຍເຮັດໄວ. ມັນອອກເປັນຕ່ອນເລີຍນີ້. ອຸ້ຍ ອອກເປັນຕ່ອນເນາະວີ. ມັນຈະໄປແບບນີ້ແຫຼະ ໃຫ້ແມ່ກູເບິ່ງ. ນີ້ເລີຍ ມາເບິ່ງເກີໆເລີຍ ແບບ ອັນນີ້ຂອງອ້າຍອຸ້ຍຫວາ? ອ້າຍອຸ້ຍກຳລັງອັນແຊັດຫາກຳລັງໃຈມາ ອັນຖ້າມາເບິ່ງຂູດໝາກພ້າວເດ້. ດຽວຊິປິ່ນໃຫ້ຜູ້ເຂົ້າຮ່ວມແຂ່ງຂັນເຮົາມື້ນີ້ເນາະ ມີຊື່ວ່າອຸ້ຍເນາະ ຜູ້ເຂົ້າຮ່ວມແຂ່ງຂັນເຮົາມື້ນີ້ເນາະ ແຂ່ງຂັນຂູດໝາກພ້າວ. ດູສະພາບດູແມວກູມາ. ນີ້ເລີຍ ມື້ນີ້ຂູດມື້ນີ້. ໄປອິນກັນ. ເອົາ ໄປອິນອັນເດີ ຖ້າເອົານ້ອງ. ເຮົາກໍບໍ່ເປີດເພງຟັງເລີຍເນາະວີ. ຜູ້ໃດຍັງບໍ່ຮູ້ຂູດໝາກພ້າວຫັ້ນນະ ມາເບິ່ງເອົາເດີ. ຂູດໝາກພ້າວແບບໄວກວ່າເຄື່ອງຈັກ. ແມ່ຍາຍສີລາວມັກບັກວີ. ນ້ອງອຸ້ຍ ໜ້າຜາກມັນກໍເປັນແປ້ວເນາະ. ເອີ ກູຍັງບໍ່ໄດ້ອາບນ້ຳເລີຍ ເຮົາມັນຮ້ອນນີ້. ບໍ່ອາບແລ້ວ ກູຍັງບໍ່ອາບແຕ່ມື້ຄືນ ແລ້ວກູມາອາບຕອນເຊົ້າ. ຄືກັນ. ປົກກະຕິມື້ຄືນນີ້ນະ ກູຫຼົງນອນ ອຸ້ຍ ກູຊິອາບນ້ຳກ່ອນ ແລ້ວກູຫຼົງນອນ ແລ້ວບັດນີ້ລະ ກວ່າ 12 ໂມງ ຕື່ນຂຶ້ນມາລົມໂທລະສັບນະ 4 ໂມງເຊົ້າ. ຮູບລະແສນ ອຸ້ຍ ບໍ່ຕ້ອງມາຖ່າຍນີ້. ເປັນເງິນເປັນຄຳເລີຍນະມຶງ. ເອີ ເປັນເງິນເປັນຄຳກໍ. ອັນນີ້ເນາະ ກະໂປະສາມາດເອົາໄປເຮັດກິນນ້ຳໄດ້ເນາະ ແລ້ວກະເຊີອັນເຂົ້າກິນກະໄດ້ ເພາະວ່າສະໄໝບູຮານຫັ້ນ ເຂົາເຈົ້າເອົາໄປຂວດ ແລ້ວກະສະໄໝນີ້ຄືກັນຫັ້ນລະ ເຂົາເຈົ້າເອົາໄປເຈຍລະໄນມັນເນາະ ແລ້ວກະທາສະຫຼອກສະແລັກ. ເຈຍລະໄນ ເຈຍລະໄນ. ເຈຍລະໄນຄືເດີ ເຈຍລະໄນແປວ່າອັນເດີອຸ້ຍ ແມ່ ເອົາໄປບົວລະບັດຂັດສີມັນຊິວະ ກະແມ່ນລະບໍ່? ປ້າ ກູຊິຂູດໄດ້ຢູ່ບໍ່ໂຕນີ້? ໄດ້ແລ້ວ ໄປອັນນັ້ນເອົາ ໄປກິນເອົາ. ນີ້ກໍໄດ້. ມືມຶງຫັ້ນຊິໝຸນ. ມັນຊິມັນວະເນາະ. ແມ່ຍາຍສີລາວບໍ່ມັກ. ມື້ນີ້ກະບັນຍາກາດແບບ ລົມໂຊຍມາ ພາໃຈໜ່ວງໜັກ. ແຮງນ້ອຍແຮງມາເຮຍກະບໍ່ໄດ້ເນາະ. ຢ່າມາລາກຕັກເອົາຂອງກູໄດ໋ ກູຫາຍເລີຍ. ແທ້ມັນເປັນໝາກພ້າວກະຈາ ໝາກພ້າວອ່ອນ. ເອີ. ງັດທັງງັດທັງງັດທັງງັດ. ບໍ່ ຕ້ອງເຮັດແບບນີ້. ນ້ອງຕ້ອງເຫັນກູ. ອັນນີ້ເປັນກະຕ່າໝາກພ້າວ ຜູ້ເຂົ້າຮ່ວມແຂ່ງຂັນສອງຄົນ. ຮັບຈ້າງຂູດໝາກພ້າວປະວີ? ສະເພາະມື້ນີ້. ປິ່ນອອກຈາກກັນນະ ດູສະພາບກູດ້ວຍ. ສະພາບບໍ່ອາບນ້ຳ. ອີອຸ້ຍ ເອັນບໍ່ອາບນ້ຳເນາະ. ມັນຕ້ອງເວົ້າວ່າ ມັນຫັ້ນຫາແຕ່ອາບ. ໃຊ່ລະຫາແຕ່ອາບ. ກູຍັງອາບແຕ່ເຊົ້ານະ. ອີອຸ້ຍ ມັນອາບແຕ່ 2 ໂມງເຊົ້າ. 11 12 ໂມງ ຫູເມື່ອຕອນນີ້. ປົກກະຕິກູອາບນ້ຳ 2 ໂມງເຊົ້າ 8 ໂມງເຊົ້າລຸກຂຶ້ນມາອາບອີກ. ເອົາ ຖາມແມ່ກ່ອນເດ້ ເຂົາຈົນເວົ້າອັນນັ້ນ ເຂົາຈົນແບບເວົ້າວ່າ ອັນ ບໍ່ແມ່ນລືມປິດນ້ຳຫວາ ວ່າຊີ້ລະ. ເປັນເດີ. ແມ່ ກາບອັນນີ້ມັນລົງໄປແດ່ກໍບໍ່ເປັນໃດດອກເນາະ. ເພາະວ່າມັນເປັນນ້ຳໝາກ ບາງໝາກມັນຂຸດອອກມາເລີຍ. ແລ້ວສອງໜ່ວຍແລ້ວເດີພີ່ນ້ອງປ້ອງປາຍ. ດຳປຶກແທ້ຂອງມັນ. ເດ ມັນກໍຂາວສະອາດງາມຕາ ອຸທຸມສຸຍາມດີ. ຢ່າມາລັກເອົາໝາກພ້າວໄປຂູດໃດ໋. ຄັນຂູດແລ້ວເອົາມາໃຫ້ກູໃດ໋. ຫຶ? ຮະ? ກະມັນຂອງມັນລະສອງໜ່ວຍ ເອົາໄວ້ກ່ອນນີ້ນະ. ໝາກພ້າວຫຼາຍແທ້ຫຼາຍວ່າ. ເອີ ໝາກພ້າວສອງໜ່ວຍ ເຮັດເຂົ້າຕົ້ມບຸນບ້ານເນາະ. ອັນນີ້ເຮົາກະໄປຂູດແລ້ວກະໄປຂັນເອົານ້ຳກະຊອກກະຊີ. ເມື່ອຍເດ້ ສຽງຈົນເຍີນເມື່ອກີ້ ຫາເຈີຮອກ. ອັນໃດເກາະ? ອຸ້ຍ ຄືມາຢືມເງິນອອກອາກາດແທ້ເນາະ. ຊ່ວຍໆກັນ. ໄປຊິຢືມຈະເຊີນ້ຳມັນລົດເມືອ. ອີອຸ້ຍຂູດຂອງມັນເດີພີ່ນ້ອງ. ກະຊິມີຄວາມເຈັບມືໄດ້ໜ້ອຍໜຶ່ງເນາະ ມັນກະດັກດານແດ່ ເພາະວ່າເຮົາແບບໃຊ້ວິຖີຊີວິດຫັ້ນນະ. ທີ່ຈິງມັນກະມີເຄື່ອງແບບຈີດແລ້ວກະແລ້ວ ແຕ່ວ່າເຮົາບໍ່ຢາກອັນ ເຮົາຢາກແບບເຊບອັນ cost of ຫັ້ນນະ cost of living ຄ່າຄອງຊີບມັນກະສູງເດ້ຫັ້ນນະ ແລ້ວກະເລີຍວ່າ ເຮົາກະເລີຍຢາກເຊບຕົ້ນທຶນຄ່າໃຊ້ຈ່າຍມັນແດ່ ໃຊ້ແຮງງານຕົວເອງ. ເຮົາໄປຂູດເອົາຫັ້ນໂລເທົ່າໃດ? ໂລ 3000 2 ໂລ 5000 ບໍ່ໄດ້ຫວາ? ບໍ່ໄດ້ອີກ. ເອົາ 2 ໂລ 5000 ກະບໍ່ໄດ້ພີ່ນ້ອງປ້ອງປາຍ. ເອົາກະດຽວໄລ່ເປັນໜ່ວຍບໍ່ແມ່ນຫວາ? ບໍ່ ອູ້ ໄລ່ເປັນໜ່ວຍມັນຊິໄດ້ຈັ່ງໃດອຸ້ຍ? ສົມມຸດວ່າມຶງເອົາໜ່ວຍສ່ຳນີ້ໄປ 5000 ໜ່ວຍລະພັນ 5000 ມັນກະສັ່ງເປັນໂລ ບາງທີເຂົາເອົານ້ຳຕື່ມໃສ່ເຮົາອີກ. ອັນນີ້ບໍ່ໄດ້ໃສ່ຮ້າຍປ້າຍສີເດີ. ອັນນີ້ຄືຄວາມຄິດເຫັນສ່ວນໂຕ. ບໍ່ພໍບໍ່ 3 ໂລ ຂ້ອຍກິນຄົນດຽວໂລໜຶ່ງ. ມື້ອື່ນຫວາ? ຜູ້ໃດຊິມາ? ອາຫານບໍ່ພໍຫວາ? ຄລິບນີ້ຊິເອົາປະມານ 20 ນາທີ ແລ້ວກໍຊິເຊົາເນາະ ເພາະວ່າ ເມື່ອຍ ມາປະມານເກືອບ 20 ນາທີລະ 15 ນາທີລະ ເຮົາກໍຍັງແບບຫາຈະໄດ້ສາມສີ່ໂປະ. ເອົ້າ ຄືບໍ່ບອກໃຫ້ທະຫານເອົາມຸ້ງທະຫານມາເລີຍ? ໜ້ອຍຂ້ອຍ ໜ້ອຍຂ້ອຍກະເຮີອັນນັ້ນແຫຼະ ນອນຕາອ້ອມເຮືອນນີ້. ຊິໜີໄປນອນຢູ່ບ້ານອື່ນກ່ອນເດີ ຄັນທະຫານມາ. ເຮືອນບໍ່ໄດ້ກິນຄະ ໄປນອນຢູ່ອັນອຸດົມຊອກອຸດົມໄຊພຸ້ນບໍ? ນອນຫາພີ່ເຂນ. ອັນໃດເກາະ? ນອນຫາພີ່ເຂນ. ພີ່ເຂນປິ່ນຫາ ພີ່ເຂນເຂົ້າມານອນໃນບ້ານ. ອີ່ບໍ່ດົນມັນກິນເມື່ອຍຢູ່. ວິຖີລາວ ວິຖີຊີວິດຂອງມະນຸດໄທບ້ານ ໄທບ້ານນອກ. ວິຖີຊີວິດຂອງໄທບ້ານນອກ ເວລາອັນຄືຮອດບຸນບ້ານແລ້ວກໍເຮັດແບບນີ້ລະ. ຊິແລ້ວແລ້ວເດ້. ເອົ້າ ມຶງກໍຂູດຊ່ອຍກູເບາະອີກ. ກູເຫຼືອສະບາຍ ເຫຼືອຫ້າເດ້ ຍັງບໍ່ໄດ້ເຄິ່ງທາງ. ພໍດີເຮົາມີແຮງງານມາຊ່ອຍມື້ນີ້ຫັ້ນນະ ຊ່ອຍຂູດໝາກພ້າວ. ເຫຼືອ 2 ນາທີເຄິ່ງ ກູຊິເຮັດໃຫ້ມັນແລ້ວ. ຫົວສັກຫົວບືນ. ຍັງບໍ່ທັນໄດ້ຫຼົ່ນຕໍ່ ແດງຈັງເລີຍ. ວິຖີຊີວິດໄທບ້ານນອກ. ຝາກກົດຕິດຕາມອ່າງຄຳ Channel ເດີ. ອັນນີ້ໜ້າຈະເວົ້າຢູ່ແບບໜ້າຄລິບເລີຍ. Welcome to ອ່າງຄຳ Channel. ກົດໄລກົດແຊ ກົດໄລກົດແຊເດີ. ຄັນຜູ້ໃດເບິ່ງຮອດຈົບຫັ້ນນະ ບໍ່ກົດໄລກົດແຊຫັ້ນນະ ບໍ່ໄດ້ເອົາເຂົ້າຕົ້ມໃຫ້ກິນເດີ. ດຽວມື້ອື່ນເນາະ ມື້ອື່ນເຮົາຊິມາເຮັດຄລິບອັນຫໍ່ເຂົ້າຕົ້ມໃຫ້ເບິ່ງ ແລ້ວກະຫຼັງຈາກເຮັດຫໍ່ເຂົ້າຕົ້ມແລ້ວ ກະຊິມາເຮັດຄລິບກິນເຂົ້າຕົ້ມໂຊ. ຜູ້ໃດຢາກເຂົ້າຮ່ວມວິດີໂອເນາະ ຕິດຕໍ່ມາເລີຍ. ບໍ່ໄດ້ຕັດວິດີໂອ ໃຫ້ມັນແບບຂູດໄວໆຂຶ້ນເນາະ. ແມ່ກໍມາເບິ່ງອີກ. ມັນຂູດໄວເດີ. ສອງໜ່ວຍເຄິ່ງເນາະ ໝາກພ້າວສອງໜ່ວຍເຄິ່ງໄດ້ສ່ຳນີ້. ດຽວຄລິບນີ້ເຮົາກະຊິຂໍຈົບຄລິບພຽງສ່ຳນີ້ເນາະ. ດຽວເຮົາຊິໂພສໃຫ້ເບິ່ງເລີຍພາຍໃນບໍ່ຫຼາຍນາທີກໍຊິໂພສລົງໄປໃຫ້ເບິ່ງເລີຍເນາະ.